ທີ່ດີໃຈໄປກ່ອນນັ້ນເນາະ ກໍຄືເພິ່ນໄດ້ບັດປະຈຳຕົວຊົ່ວຄາວ. ແມ່ນໆໆ. ແລ້ວບັດປະຈຳຕົວນັ້ນສາມາດໄປເຮັດ ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອ້າຍອຸ່ນ ສະບາຍດີ FC ທັງໃກ້ແລະໄກເນາະ ຢູ່ພາຍໃນແລະຕ່າງປະເທດເດີພີ່ນ້ອງເດີ. ມື້ນີ້ອ້າຍອຸ່ນມີຂ່າວຫຍັງມາເລົ່າ? ເຮົາຊິມາອັບເດດຜູ້ຊາຍສອງຄົນທີ່ຖືກສົ່ງກັບບ້ານກັບລາວຫັ້ນນະ. ສອງຫຼືສາມ? ແຕ່ວ່າຊຸດນີ້ເຮົາເຫັນແຕ່ສອງຜູ້ຊາຍ. ດຽວນີ້ ຊຸດນີ້ເຮົາເຫັນສອງ ເພາະວ່າຜູ້ໜຶ່ງລາວກັບບ້ານແລ້ວ. ແມ່ນແລ້ວ ແມ່ນແລ້ວ. ແມ່ນເນາະ ເຮົາຊິມາອັບເດດວ່າຊີວິດຟ້າຫຼັງຝົນເນາະພີ່ນ້ອງ ຫຼັງຈາກເພິ່ນໄດ້ຮັບອິດສະຫຼະ ແລ້ວກະມີພີ່ນ້ອງມາຮັບເອົາ ແລ້ວກະໄດ້ກັບເມືອ ຄືນເມືອສູ່ຄອບຄົວເນາະ ໃບໜ້າກະຍິ້ມແຍ້ມແຈ່ມໃສເດີພີ່ນ້ອງ. ອ້າຍອຸ່ນຮູ້ບໍ່ເປັນຫຍັງເພິ່ນຄືດີໃຈ? ເພາະວ່າລາວເປັນອິດສະຫຼະ. ໜຶ່ງເປັນອິດສະຫຼະ ສອງມາແມ່ນເພິ່ນໄດ້ອອກໄປສູ່ໂລກພາຍນອກ ແມ່ນ ແລ້ວກະໄດ້ກັບຄືນໄປຫາຄອບຄົວ. ແມ່ນ. ເນາະ ແລ້ວຄອບຄົວກະໄດ້ຮັບ ຕ້ອນຮັບຢ່າງດີເນາະ ຕ້ອນຮັບເປັນຢ່າງດີ. ແລະອັນດີໃຈໄປກ່ອນຫັ້ນ ອ້າຍອຸ່ນຮູ້ບໍ່ແມ່ນຫຍັງ? ແມ່ນຫຍັງ? ອັນທີ່ດີໃຈໄປກ່ອນນັ້ນເນາະ ກໍຄືເພິ່ນໄດ້ບັດປະຈຳຕົວຊົ່ວຄາວ. ແມ່ນໆໆ. ແລ້ວບັດປະຈຳຕົວນັ້ນສາມາດໄປເຮັດທຸລະກຳທາງດ້ານການເງິນບໍ່ ຊື້ລົດບໍ່ ໄປເປີດບັນຊີທະນາຄານບໍ່ ຈັ່ງຊີ້ ເຮັດໄດ້ຫຼາຍໆຢ່າງ. ແລ້ວກະບາງທີເພິ່ນກະອາດຈະໄດ້ໄປເສັງໃບຂັບຂີ່ບໍ່ ຈັ່ງຊີ້. ແຕ່ວ່າມີແຕ່ສິ່ງດຽວທີ່ບໍ່ສາມາດເຮັດໄດ້ ຮູ້ບໍ່ແມ່ນຫຍັງ? ຊື້ເຮືອນ. ແມ່ນແລ້ວ ເພາະວ່າເພິ່ນຍັງບໍ່ໄດ້ເປັນປະຊາຊົນລາວ 100% ເທື່ອເນາະ ເພິ່ນຍັງບໍ່ສາມາດຊື້ບ້ານໄດ້. ແຕ່ວ່າບັດປະຈຳຕົວຊົ່ວຄາວຂອງເພິ່ນນັ້ນ ສາມາດໄປຊື້ລົດ ໄປຝາກ ໄປເປີດບັນຊີທະນາຄານໄດ້ເນາະ ໄປເສັງໃບຂັບຂີ່ກໍໄດ້. ອັນນີ້ກໍແມ່ນຂໍ້ດີຂອງເພິ່ນເນາະ ເພິ່ນກໍດີໃຈ. ແມ່ນວ່າເພິ່ນໄດ້ໃຊ້ຊີວິດແບບຕາມປົກກະຕິຄົນທຳມະດາເນາະ ແບບວ່າບໍ່ແມ່ນຄົນມີໂທດມີຫຍັງຫັ້ນນະ. ແມ່ນແລ້ວ ຖືວ່າກັບມາໃຊ້ຊີວິດໃນສັງຄົມເນາະ ສາມາດໄປເຮັດລາເຮັດການໄດ້. ແຕ່ວ່າຕາມທີ່ເຮົາຮູ້ມາເນາະວ່າອ້າຍຄຳຫຼ້ານັ້ນເພິ່ນກໍຈະຊອກວຽກເຮັດງານທຳໃຫ້ ແມ່ນ ໂດຍທີ່ລາຍໄດ້ຕ່ຳສຸດຕໍ່ມື້ກໍລະຫວ່າງ 5 ດອນຫາ 10 ດອນເນາະ. ແມ່ນແລ້ວ. ຖືວ່າລາຍໄດ້ສູງເດ້ ມື້ໜຶ່ງ 5 ດອນ 10 ດອນ ມື້ລະ 10 ດອນ ທິດໜຶ່ງຫ້າມື້ກໍ 50. ເຮົາຊິມາປຽບທຽບໃສ່ເມືອງນອກບໍ່ໄດ້ ຫ້າສີ່ 20 ກໍເດືອນໜຶ່ງ 200. ໂອ້ ອິນຄຳປົກກະຕິໄດ້ສ່ຳນີ້. ແມ່ນແລ້ວ ຖືວ່າແມ່ນລາຍໄດ້ປົກກະຕິເນາະ ເດືອນໜຶ່ງລະຫວ່າງ 200 ເນາະ ກໍພໍດີຢູ່ເນາະ ພໍໄດ້ຄ່ານ້ຳຄ່າໄຟ ຄ່ານ້ຳມັນລົດ. ອັນນີ້ແມ່ນຂັ້ນເລີ່ມຕົ້ນ ຂັ້ນພື້ນຖານເນາະ ເພາະວ່າກ່ອນອື່ນເຮົາກໍ ຫຼັງຈາກອອກມາສູ່ໂລກພາຍນອກ ເພິ່ນກໍຈະໄດ້ອອກໄປສູ່ແບບວ່າສັງຄົມພາຍນອກວ່າເປັນແນວໃດ ການໄປການມາຂອງຄົນຢູ່ເມືອງລາວ ໃຊ້ຊີວິດປະຈຳວັນແນວໃດ ກິນຢູ່ຢູ່ໃສເນາະ ລະບຽບກົດໝາຍເປັນແນວໃດ. ແຕ່ສິ່ງສຳຄັນກໍຄືເພິ່ນຕ້ອງໄດ້ໄປຮຽນຮູ້ການໃຊ້ເງິນຢູ່ເມືອງລາວ ເພາະວ່າເຄີຍຈັບແຕ່ເງິນດອນເນາະ ບັດນີ້ໄປໃຊ້ເງິນກີບເນາະ ບັດນີ້ເພິ່ນກໍຊິໄດ້ກາຍເປັນເສດຖີເງິນລ້ານແລ້ວພີ່ນ້ອງ ດີໃຈນຳເດີເນາະ. ແມ່ນໆ. ເປັນເສດຖີເງິນລ້ານແບບບໍ່ຮູ້ໂຕເລີຍເນາະ ໄປຢູ່ເມືອງລາວນີ້ ຈ່າຍອັນໃດກໍຖືກໆ. ແມ່ນເນາະ ໃຜຢາກເປັນເສດຖີເງິນລ້ານລະໄປລາວເດີພີ່ນ້ອງ ແຕກສອງໃບນີ້ໄດ້ໃສ່ກະເປົາເປ້ພຸ້ນແຫຼະ. ແມ່ນລະ ເບິດບໍ່ຮູ້ເມືອເລີຍ ເບິດບໍ່ຮູ້ເມືອ ວ່າອັນໃດກໍຖືກ ຊື້ເອົາ ຊື້ເອົາເນາະ. ແຕ່ວ່າສິ່ງສຳຄັນກໍຄື ການໄປເລີ່ມຕົ້ນຊີວິດໃໝ່ ກໍຄືເຮົາໄດ້ຮຽນຮູ້ການໃຊ້ຊີວິດໃນສັງຄົມ ແລ້ວກະຢ່າລືມວ່າເຮົາໄປຢູ່ພຸ້ນເນາະ ຊ່ວງນີ້ພວກເຮົານີ້ແມ່ນຢູ່ໃນຍຸກປັດຈຸບັນຂອງພໍ່ຕູ້ທຣຳນີ້ ລາວປ່ຽນແປງ ລາວຈັດລະບຽບໂລກໃໝ່ ເຮັດໃຫ້ທຸກສິ່ງທຸກຢ່າງແພງຂຶ້ນ ທຸກສິ່ງທຸກຢ່າງຢູ່ຍາກຂຶ້ນ. ເພາະສະນັ້ນ ການໃຊ້ເງິນທຸກກີບຢູ່ເມືອງລາວ ເຮົາກໍຕ້ອງໃຊ້ແບບປະຢັດເນາະພີ່ນ້ອງ ເຮົາຊິໃຊ້ແບບຟຸມເຟືອຍກໍບໍ່ໄດ້. ອັນນີ້ແມ່ນເວົ້າໃນຖານະທີ່ແບບວ່າ ຄືພວກເຮົາລາຍໄດ້ໜ້ອຍ. ແມ່ນ. ເຮົາກໍຕ້ອງປະຢັດ ຖ້າຫາກວ່າຜູ້ໃດມີລາຍໄດ້ສູງ ອັນນັ້ນແມ່ນແລ້ວແຕ່ອັດທະຍາໄສຂອງເພິ່ນເນາະ. ຖ້າຫາກເຮົາມີລາຍໄດ້ໜ້ອຍ ໜ້າທີ່ການງານເຮົາຍັງບໍ່ໝັ້ນຄົງ ເພາະເຮົາຈະໃຊ້ຈ່າຍອັນໃດ ເຮົາກໍຕ້ອງໄດ້ຄິດກ່ອນໜ້ອຍໜຶ່ງ. ກໍຄືແມ່ບ້ານບອກອ້າຍອຸ່ນວ່າ ຊ່ວງນີ້ແມ່ນຊ່ວງທີ່ແບບວ່າ ອີ່ຫຍັງມັນກະແພງ, ເສດຖະກິດມັນກະຂຶ້ນໆລົງໆ, ວຽກເຮັດງານທຳມັນກະບໍ່ແນ່ນອນ. ແມ້ກະທັ່ງແຕ່ຄົນເຮັດວຽກຢູ່ນຳລັດຖະບານຢູ່ສະຫະລັດອາເມລິການີ້ ເຮົາຄິດວ່າເປັນວຽກທີ່ແນ່ນອນ ມັນກະຍັງບໍ່ແນ່ນອນເນາະ ເພາະຕຸທຣຳລາວຈັດການ. ແມ່ນ ເວົ້າເຖິງເລື່ອງອັນເຮັດວຽກກັບລັດຖະບານ ມື້ວານນີ້ໄປແປງຮົ້ວຊ່ອຍອັນເນເບີນີ້ນະ. ລາວມີບ້ານຢູ່ນີ້ ແຕ່ວ່າລາວໄປເຮັດວຽກຢູ່ຕ່າງປະເທດ. ບ້ານຢູ່ແຖວບ້ານເຮົານີ້ມີແຕ່ລູກຢູ່. ບັດນີ້ອັນນ່າ ເຂົາເຈົ້າຖືກອັນນ່າ lay off. ໂອ້. ເຂົາເຈົ້າຊິໄດ້ກັບມາ ໄດ້ກັບມາຢູ່ນີ້ບັດນີ້. ໂອ້ ເຫັນ ທັງສອງຜົວເມຍ. ນັ້ນ ເຫັນບໍ່? ສິ່ງທີ່ແນ່ນອນຄືສິ່ງທີ່ບໍ່ແນ່ນອນນຳຕຸທຣຳນີ້ນະ. ເຮົາຄິດວ່າເຮັດວຽກນຳລັດຖະບານ ເປັນວຽກທີ່ໝັ້ນຄົງເນາະ, ເປັນວຽກທີ່ແບບວ່າບໍ່ lay off. ຕຸທຣຳເຂົ້າມາລາວຈັດການລຽບລ້ອຍ. ແມ່ນ ແມ້ກະທັ່ງອັນນ່າ ຄົນເຮັດວຽກຢູ່ນຳອັນນ່າ ກົມພາສີເນາະ ທີ່ເປັນກົມພາສີກວດສອບການເກັບພາສີ ກວດສອບລາຍໄດ້ຂອງປະຊາຊົນທົ່ວປະເທດນີ້ເນາະ ເຂົາຮ້ອງ IRS. ພໍຕຸທຣຳລາວ lay off 20,000 ຄົນ ພີ່ນ້ອງ. ໂອ້ ເຫັນບໍ່? ໜ້າເປັນຫ່ວງ ໜ້າເປັນຫ່ວງເນາະ. ເຫັນບໍ່? ອັນໃດ ສິ່ງທີ່ແນ່ນອນກໍຄືສິ່ງທີ່ບໍ່ແນ່ນອນ. ສິ່ງສຳຄັນກໍຄືບອກໃຫ້ອຸ່ນເລີ່ມຮັດສະແອວ ຮັດແໜ້ນໆ. ຈາກແຕ່ກີ້ເນາະ ເຮົາເຄີຍຍານມາແລ້ວໜ້ອຍໜຶ່ງເນາະ. ຊິໄດ້ຮັດບັດນີ້ ບັດນີ້ຊິໄດ້ຮັດຄືນເດ້. ໂອ້ ບັດນີ້ຊິໄດ້ຊື້ຕື່ມໃຫ້ອຸ່ນຈັກເສັ້ນກ່ອນ ຮັດແໜ້ນໆເດີ. ໂອ້ ແອວກິ້ວຄັກເນາະ. ກິ້ວກະຢ່າມັນ ແອວບໍ່ຂາດພໍລະ. ທ່ານຜູ້ເບິ່ງເດ້ ຈະໄດ້ຮັດສະແອວນຳກັນໄດ້ບັດນີ້. ກະແລ້ວແຕ່ເນາະ ພີ່ນ້ອງເນາະ ຫາກແຕ່ວ່າເຮົາຮັດໄວ້ກ່ອນລະດີ ຫຸ່ນດີຫຸ່ນງາມເນາະ ແລ້ວກະມີເງິນເຕັມກະເປົາອີກ. ຄັນເຮົາຍານຫຼາຍ ລະວັງກະເປົາຂາດເດ້ພີ່ນ້ອງ ມັນບໍ່ຮູ້ເມື່ອ ໂອ້ ມັນໄຫຼບໍ່ຮູ້ເມື່ອໃດ໋. ດຽວນີ້ກະເປົາສະເທືອນຫຼາຍ ກະເປົາເລີ່ມສັ່ນແລ້ວເນາະ ກະເປົາແມ່ບ້ານນີ້ເລີ່ມສັ່ນແຮງແລ້ວນີ້ ສັ່ນແຮງແລ້ວ ຍັງຕໍ່ສູ້ກັບຈີນນີ້. ແມ່ນເນາະ ເອົາໄວ້ມື້ໜ້າເຮົາຈະມາເລົ່າເລື່ອງວ່າ ປະເທດລາວເຮົາສົ່ງອອກອີ່ຫຍັງ ແລະ ມີຜົນກະທົບອີ່ຫຍັງແດ່ເນາະ. ແມ່ນໆ. ໂອ້ ອ້າຍອຸ່ນ ເຮົາມີແຕ່ເວົ້າ ເຮົາບໍ່ໄດ້ພາພີ່ນ້ອງເຮົາໄປເບິ່ງຄລິບເທື່ອໃດນີ້ນະ ວ່າ ໂອ້ ສອງອ້າຍເພິ່ນທີ່ໄດ້ຮັບອິດສະຫຼະພາບອອກໄປເນາະ ໃບໜ້າຂອງເພິ່ນອັນຍິ້ມແຍ້ມແຈ່ມໃສນັ້ນເປັນຈັ່ງໃດ? ແມ່ນໆ ເອົາ ນະ ໄປເບິ່ງເລີຍເນາະ ພີ່ນ້ອງເນາະ ໄປເບິ່ງນຳກັນເລີຍ. ໄດ້ອອກມາດີໃຈບໍ່ອ້າຍ? ໂອ້ ດີໃຈສຸດຂີດ ດີໃຈສຸດຂີດ. ເດ້ ໄດ້ຮັບນີ້ນະ ລຸງແນບນີ້ ດີໃຈເລີຍ ອອກມາແລ້ວວ່າ ໝູ່ຄູ່ເອີຍວ່າ. ທົ່ວໂລກແຫຼະ ໃຜຢາກເບິ່ງກໍໃຫ້ໄປເບິ່ງ. ຮອດບ້ານຮອດຊ່ອງແລ້ວ ມີຝາກຄວາມເຖິງໝູ່ຄູ່ຢູ່ຕ່າງປະເທດເນາະ ອາເມລິກາ. ຂ້າພະເຈົ້າເອງກໍມາຮອດຢູ່ເຮືອນຊານ ຢູ່ກັບເອື້ອຍ ແລະ ອ້າຍເຂີຍແລ້ວ ປັດຈຸບັນນີ້ ກໍຂໍຂອບໃຈນຳອ້າຍຄຳຫຼ້າເນາະ ທີ່ວ່າເພິ່ນມາສົ່ງຢູ່ເຮືອນເນາະມື້ນີ້ ແລ້ວກໍແຕ່ຜ່ານມາເພິ່ນຊ່ວຍ ແຕ່ເຂົ້າມາແລ້ວກໍອອກມາ ແມ່ນເພິ່ນເບິດທຸກຢ່າງ ທີ່ວ່າຊ່ວຍເຫຼືອ. ແລ້ວກໍຝາກໃຫ້ພີ່ນ້ອງໝູ່ຄູ່ຢູ່ຕ່າງປະເທດເນາະ ໄດ້ຮັບຮູ້ວ່າສະບາຍຢູ່ບ້ານເຮົາ ບໍ່ຕ້ອງຢ້ານວ່າຜູ້ໃດຊິໄດ້ມານຳຫຼັງນະ ມາໂລດ. ບັດກໍໄດ້ເລີຍເນາະ ບັດກໍໄດ້ ໃຊ້ບັດນັ້ນນະ ບັດປະຊາຊົນກໍໄດ້ຮຽບຮ້ອຍ. ບໍ່ແມ່ນບັດປະຊາຊົນ ບັດແບບສຳລອງ ບັດສຳລອງ stateless ບໍ່ແມ່ນສັນຊາດລາວເດ້ໂຕນີ້ ອັນນີ້ສຳລອງຊື່ເດີ ສຳລອງ ຈະເວົ້າບໍ່ຜິດບໍ່ໄດ້ ປີໜຶ່ງ ປີໜຶ່ງຕ້ອງໄປຕໍ່ແບບ work permit ນີ້ແຫຼະ ເວົ້າງ່າຍຊະ ເຈົ້າເປັນຄົນບໍ່ມີສັນຊາດເດ້ ເປັນຕ່າງດ້າວນະ ບໍ່ແມ່ນຕ່າງດ້າວອີກ ເປັນຄົນແບບບໍ່ມີສັນຊາດເທື່ອ. ແມ່ນໆ ຈົນກວ່າເຮົາຄ່ອຍໆເຮັດໄປ ພາຍໃນ ເພິ່ນມີນະໂຍບາຍມາໃນ 3 ປີ 5 ປີ ແລ້ວເຮົາຈັ່ງໄປແລ່ນວິ່ງເຕັ້ນເອົາ ເຂົ້າໃຈບໍ່? ເພິ່ນແປມາຈັ່ງຊັ້ນ ແຕ່ວ່າຄວາມໝາຍວ່າເປີດທະນາຄານໄດ້ ຊື້ນີ້ຊື້ຫັ້ນໄດ້ ແຕ່ວ່າຊື້ເຮືອນຍັງບໍ່ໄດ້ເທື່ອເນາະ ໄດ້ລໍຄອຍ ເພາະວ່າພວກຂ້ອຍກໍຍັງ 3 ປີພຸ້ນ ຈັ່ງໄດ້ນະ. ເອົາ ໂອເຄ ຂອບໃຈນຳຫຼາຍເດີ. ຈັ່ງໃດເຈົ້າ ລຸງແນບ? ໂອເຄຢູ່ດອກ ຄືແຊມເອົາບັດມາແລ້ວ. ລຸງແນບນີ້ເປັນຈັ່ງໃດ ລຸງແນບເຮົານີ້? ອອກມາແລ້ວ. ໂອ້ ຄືລຸງແນບເດ້ ບັດໃສ່ຊຸດຈັ່ງຊີ້ນະ ຄືລຸງແນບເດ້ ຕອນໃສ່ຊຸດຈັ່ງຊີ້ນະ. ມາຫາໝູ່ຫາຄູ່ ປັດຈຸບັນນີ້ ທຸກສິ່ງທຸກຢ່າງກໍເພິ່ນຊ່ອຍເຫຼືອເນາະ ຄືຄຳຫຼ້ານີ້ລະ. ໂອເຄ ແລ້ວສຸດທ້າຍກໍສະບາຍດີປີໃໝ່ເນາະ. Happy New Year ເດ້ Happy New Year ເດ້. ໂອເຄ ເອົາ ເອົາ thank you. ພີ່ນ້ອງ ຫຼັງຈາກເຫັນອັນນ່າ ຮອຍຍິ້ມຂອງເພິ່ນແລ້ວເປັນແນວໃດເນາະ? ພີ່ນ້ອງຢູ່ອາເມລິກາກໍຄືຊິດີໃຈເນາະ. ແມ່ນລະ ໝູ່ຄູ່ເນາະ. ແມ່ນ ລະເຫັນຄລິບເພິ່ນເວົ້າ ເພິ່ນກໍຝາກຄວາມຄິດເຖິງ ຄິດຮອດຄິດເຖິງໝູ່ຄູ່ຢູ່ທາງສະຫະລັດອາເມລິການີ້ລະ. ເພິ່ນກໍໄດ້ຢູ່ດີກິນດີ. ແມ່ນ ແບບ ໂອ້ ແບບວ່າລາວ ໜ້າຕາລາວຊື່ນ ເບີກບານ ຊື່ນບານເນາະ. ແມ່ນ ນີ້ແຫຼະ ເຂົາເຈົ້າບອກວ່າຊີວິດຟ້າຫຼັງຝົນເນາະ ທຸກສິ່ງທຸກຢ່າງ ເກີດຂຶ້ນ ຕັ້ງຢູ່ ແລ້ວກໍດັບໄປເນາະ. ຄວາມທຸກມັນມາ ມັນມາແວ່ຢາມຖາມຂ່າວ ມາບໍ່ດົນແລ້ວມັນກໍຜ່ານໄປ. ຄວາມສຸກມັນກໍມາ ມາບໍ່ດົນແລ້ວມັນກໍຜ່ານໄປ. ກໍຄືເຮົາເວົ້າແຫຼະເນາະ ຄົນລາວເຮົາຍັງໄດ້ມີກັບໄປປະເທດເຮົາ. ແມ່ນ ຢູ່ບ້ານເຮົາເອງ ບ້ານເຮົາເອງ. ມີຄວາມອົບອຸ່ນເນາະ. ແມ່ນ ເຖິງຊິກິນເຂົ້າຈ້ຳປາແດກ ເຮົາກໍມີຄວາມອົບອຸ່ນ ອຸ່ນກາຍ ແລ້ວກໍອຸ່ນໃຈພ້ອມ. ແມ່ນໆ ຊີວິດກໍຊິແບບ ຄິດວ່າເຂົາເຈົ້າຄືຊິບໍ່ໄດ້ມີໂອກາດໄປຢາມບ້ານເຮົາຈັກເທື່ອ ຄິດວ່າໄດ້ນີ້ວ່າກໍ ອາດຈະເປັນຄັ້ງແລກ. ແມ່ນ ເພາະສະນັ້ນເຂົາເຈົ້າມີຄວາມຕື່ນເຕັ້ນ. ແມ່ນເນາະ ເຫັນສິ່ງແບບ ເຫັນສິ່ງໃໝ່ໆ ລຶບຄວາມຊົງຈຳແບບວ່າຢູ່ໃນຫົວເນາະ ຈາກທີ່ແບບວ່າຕອນເຂົາເຈົ້າອອກຈາກບ້ານ ເຂົາເຈົ້າຈະມີຄວາມຊົງຈຳວ່າຢູ່ໃນຫົວເປັນແບບໃດ ແລ້ວກໍມາຢູ່ອາເມລິກາດົນ ພາບແຫ່ງຄວາມຫຼັງນັ້ນມັນໄດ້ລຶບໄປແລ້ວ ບັດນີ້ເຂົາເຈົ້າກໍໄດ້ໄປເປີດພາບໃໝ່ໆເນາະ ຢູ່ໃນຫົວ. ບ້ານເມືອງເຮົາມັນກໍມີຕຶກສູງຫຼາຍເດ້ດຽວນີ້ ສະໄໝແຕ່ກີ້ບໍ່ມີເດ້. ແມ່ນແລ້ວ ເຂົາເຈົ້າຊິໄປຕື່ນກັບອັນນ່າ ຄົນເມືອງລາວໃຊ້ເງິນເນາະ. ຄົນຢູ່ເມືອງລາວນີ້ໃຊ້ເງິນໂດຍທີ່ແບບວ່າບໍ່ໄດ້ຈັບເງິນໃດ. ໃຊ້ບັດ ເຂົາຮ້ອງໃຊ້ອີວັນ ອີວັນ. ອັນນີ້ກໍໄດ້ສັບໃໝ່ເນາະ ໄດ້ສັບໃໝ່ຈາກແມ່ເຖົ້າໄອ້ອຸ່ນ. ໂອ້ ໃໝ່ໆ ແມ່ເຖົ້າບອກວ່າຢູ່ເມືອງລາວເຂົາບໍ່ໃຊ້ແລ້ວ ອັນເງິນເປັນໃບນີ້ນະ ມັນຈ່າຍຍາກ. ໂອ້ ມີຫຍັງໃຊ້ແຕ່ອີວັນຢ່າງດຽວ. ອັນນີ້ກໍບໍ່ຍິນເດ້ ອັນນີ້ກໍໄດ້. ອັນນີ້ກໍບໍ່ເຂົ້າໃຈ ຖາມແມ່ວ່າ ແມ່ ອີວັນແມ່ນໃຜ? ແມ່ບ້ານມາໃໝ່ວ່າ ບໍ່ ເຂົາຮ້ອງອີຊີວັນ ເຂົາເວົ້າຫຍໍ້. ໂອ້ ມັນເປັນອັນນ່າ ມັນເປັນແອັບ ເປັນແອັບພລິເຄຊັນໃນການຈ່າຍເງິນເນາະ. ມັນງ່າຍ ໃຊ້ແບບວ່າໃຊ້ອັນນ່າ ເຂົາຮ້ອງຫຍັງ ສະແກນເອົາຫັ້ນນະ. ແມ່ນໆ QR code ເນາະ ເຂົາເຈົ້າໃຊ້ QR code ເນາະ ພໍແຕ່ຍື່ນໂທລະສັບໄປ ແລ້ວກໍສະແກນເອົາ ແລ້ວກໍຈ່າຍຫັ້ນເລີຍ ແລ້ວກໍຈ່າຍຢູ່ຫັ້ນເລີຍ. ຄັນຜູ້ໃດເວົ້າວ່າ ໂອ້ ຈ່າຍໄປຊື້ເຄື່ອງນີ້ເນາະ ເຂົາກໍຖາມວ່າ ມີອີວັນໃຫ້ຈ່າຍບໍ່? ເຂົາຖາມ ຕ້ອງເຂົ້າໃຈໂລດ ອີວັນ. ໂອ້ ໄດ້ສັບໃໝ່ເດີພີ່ນ້ອງເດີ ໄປຢາມ ສັບໃໝ່ ໄປຢາມລາວ. ດຽວນີ້ເຂົາໃຊ້ແຕ່ອີວັນ ອີອື່ນເຂົາບໍ່ໃຊ້ ອີວັນນີ້ມັນລວຍຫຼາຍ. ໂອ້ ຊື່ສຽງໂດ່ງດັງເນາະ. ອັນນີ້ແມ່ນຄຳສັບໄດ້ມາໃໝ່ເນາະ ອີວັນວ່າຊັ້ນ. ໂອ້ ອັນນີ້ເຮົາກໍໄດ້ມາໃໝ່ເນາະ. ອັນນີ້ແມ່ນເຮົາກໍມາອັບເດດໃຫ້ຟັງເນາະ ວ່າຊີວິດຟ້າຫຼັງຝົນຂອງເພິ່ນເນາະ ວ່າເປັນແນວໃດ. ເຮົາກໍດີໃຈນຳເພິ່ນ ເພິ່ນກໍບອກວ່າຄົນທີ່ຈະຕາມມາພາຍຫຼັງນັ້ນ ບໍ່ໃຫ້ຕົກໃຈ ແຕ່ວ່າກໍຕ້ອງຕຽມພ້ອມເນາະ ຄົນຢູ່ນີ້ໃຫ້ຕຽມພ້ອມ. ບໍ່ ອີກຢ່າງໜຶ່ງ ເຮົາກໍເຫັນແບບພາບທີ່ເຂົາເຈົ້າໄປ ເຫັນວ່າຖືກເຂົາເຈົ້ານະ ຕ້ອນຮັບແນວໃດນະ ເຂົາເຈົ້າຄືຊິບໍ່ຢ້ານດອກທີ່ໄປເມືອງລາວ ເຂົາເຈົ້າກໍຊິຕຽມພ້ອມບັດນີ້. ແມ່ນໆ ຄົນທີ່ໄປຊຸດໃໝ່ເນາະ ຄົນທີ່ຊິນຳຄົນໄປນີ້ແມ່ນບໍ່ຕ້ອງຕົກໃຈ ມີແຕ່ວ່າຕຽມເງິນໄວ້ຫຼາຍໆ ໄວ້ໄປຈ່າຍຢູ່ລາວ. ແມ່ນໆໆ ບາງເທື່ອກໍຈະຕຽມໄວ້ວ່າ ໂອ້ ວາງແຜນໄວ້ລ່ວງໜ້າວ່າ ຄັນສົມມຸດວ່າມື້ໜຶ່ງເນາະ ຖ້າຫາກວ່າເຫດການນັ້ນມັນມາຮອດມາເຖິງ ເຮົາໄປຢູ່ເມືອງລາວ ເຮົາກໍບໍ່ໄດ້ຕົກໃຈ ເພາະວ່າເຮົາກໍໃຫ້ຄອບຄົວຢູ່ທາງສະຫະລັດນີ້ຝາກເງິນເມືອໃຫ້ ເພື່ອຈະໄປເລີ່ມຕົ້ນຊີວິດໃໝ່ ໄປຊື້ບ້ານຊື້ລົດບໍ່ ໄປຊີ້ ເຖິງວ່າເຮົາຈະຊື້ເຮືອນບໍ່ໄດ້ ເຮົາກໍເຊົ່າຢູ່ໄປກ່ອນ ຫຼືບໍ່ຊັ້ນ ຄັນເຮົາມີພີ່ນ້ອງ ເຮົາກໍໃຫ້ພີ່ນ້ອງຊື້ໃຫ້ກ່ອນ. ແຕ່ສ່ວນຫຼາຍຄົນລາວເຮົາມີພີ່ນ້ອງບໍ່ຂາດກັນເດ້. ແມ່ນໆ ເຖິງແມ່ນເຮົາມາຢູ່ນີ້ 30 40 50 ປີ ກໍຍັງມີພີ່ນ້ອງຢູ່. ແມ່ນແລ້ວ ເພາະວ່າເຮົາຍັງມີພີ່ນ້ອງທີ່ຫຼົງເຫຼືອ ເຖິງບໍ່ມີເຮົາກໍຍັງພໍມີໝູ່ມີຄູ່ທີ່ສາມາດຊ່ອຍເຮົາໄດ້ເນາະ. ແມ່ນໆ ຄືກໍຍົກຕົວຢ່າງ ຄືສົມມຸດວ່າຄົນລາວທີ່ຖືກສົ່ງກັບບ້ານ ຖ້າຫາກວ່າບໍ່ມີພີ່ມີນ້ອງເນາະ ເພາະວ່າອ້າຍຄຳຫຼ້າເພິ່ນກໍໃຫ້ຄວາມຊ່ວຍເຫຼືອ ທີ່ໄປຢູ່ນຳເພິ່ນກ່ອນ ແລ້ວເພິ່ນກໍຈະຊອກບ່ອນພັກພາອາໄສໃຫ້ ແມ່ນ ອີງຕາມ ຊິວ່າແນວໃດ ອີງຕາມປັດໄຈຂອງແຕ່ລະຄົນວ່າເປັນແນວໃດ ອີງຕາມສະພາບຂອງແຕ່ລະຄົນວ່າເຮົາຈະໄປເຊົ່າບ້ານໃນລາຄາເທົ່າໃດ ອີງຕາມງົບປະມານຂອງເຮົາວ່າຊັ້ນຊະ ວ່າເຮົາຄວນຈະເລີ່ມໜຶ່ງ ສອງ ສາມ ແບບໃດ ແຕ່ວ່າມັນກໍດີໄດ໋ທີ່ແບບວ່າມີຄົນຊ່ອຍເຮົາແນະນຳທາງດ້ານແນວຄິດ ແລ້ວກະແນະນຳທາງດ້ານແບບວ່າການໃຊ້ຊີວິດຢູ່ໃນສັງຄົມລາວມັນເປັນແນວໃດ ເພາະວ່າອ້າຍຄຳຫຼ້າເພິ່ນໄປຢູ່ກ່ອນແລ້ວ ເພິ່ນມີປະສົບການ. ແລ້ວບັດນີ້ຄົນອາດຈະຖາມວ່າບັດປະຈຳຕົວຄົນລາວຈະໄດ້ຕອນໃດ ເພິ່ນກໍບອກວ່າເຮົາຕ້ອງຢູ່ໄປກ່ອນ ເພື່ອໃຫ້ລັດຖະບານທາງເມືອງລາວແບບວ່າມີຄວາມໝັ້ນໃຈວ່າເຮົາຫັ້ນເປັນຄົນດີ ເປັນພົນລະເມືອງດີຂອງປະເທດລາວ ກໍໃຊ້ໄລຍະລໍຖ້າລະຫວ່າງ 2 ປີຫາ 5 ປີເນາະ ເພື່ອຈະໄດ້ເປັນອັນນ່າ ຈະໄດ້ສັນຊາດລາວວ່າຊັ້ນຊະ ເພື່ອຈະເປັນປະຊາຊົນລາວ 100% ເນາະ. ຕອນນີ້ແມ່ນຢູ່ໃນ ຄັນວ່າພາສາອັງກິດຢູ່ນີ້ ຄົນຢູ່ນີ້ໃຊ້ກໍຖືວ່າແມ່ນ probation. ແມ່ນ ກໍແມ່ນ ກໍ ຖື ຢູ່ໃນຊ່ວງທີ່ແບບວ່າເຂົາເຈົ້າຕິດຕາມເຮົາ ວ່າເຮົາຈະເປັນພົນລະເມືອງດີຫຼືບໍ່. ວ່າຢູ່ໃສ ໄປຢູ່ໃສ ເຮົາກໍຕ້ອງຕາມກົດໝາຍຂອງບ້ານເມືອງຂອງເພິ່ນເນາະ. ແມ່ນ ເຮົາຊິຜິດກົດໝາຍ ຜິດກົດໝາຍເຮົາກໍບໍ່ໄດ້ເລີຍ. ແມ່ນແລ້ວ. ເປັນຄົນ illegal ອີກແລ້ວ ຊິຖືກເນລະເທດພາສີອີກບັດນີ້. ຄຸກ ບໍ່ໄດ້ຖືກເນລະເທດເນາະ. ໂອ້ ມີບ່ອນດຽວເນາະ ຄຸກ. ຈາກທີ່ແບບວ່າເຮົາໄດ້ໄປຢູ່ສູນກັກຕົວ ທີ່ແບບວ່າເພິ່ນໃຫ້ອຳນວຍຄວາມສະດວກໃຫ້ເຮົາເນາະ ເພື່ອຊິໃຫ້ເຮົາໄດ້ອອກມາເລີ່ມຕົ້ນຊີວິດໃໝ່ ແຕ່ຖ້າຫາກວ່າເຮົາຫວນຄືນໄປໃຊ້ເສັ້ນທາງເດີມເນາະ ໂອ້ ໂດຍທີ່ບໍ່ມີການປ່ຽນແປງຊີວິດໄປໃນທາງທີ່ດີຂຶ້ນ ຖ້າຫາກວ່າຜູ້ໃດຫວນຄືນໃນເສັ້ນທາງສາຍເກົ່າເນາະ ມີທາງດຽວກໍຄືຄຸກເນາະ. ໂອ້ ບໍ່ຢາກຈະນຶກພາບເລີຍ ຄຸກ. ຄຸກຢູ່ລາວມັນບໍ່ຄືກັບຄຸກຫຼາຍໆປະເທດເນາະ. ແມ່ນໆ ກໍຊິ ເຮົາກໍຮູ້ຍິນແຕ່ຊື່ໆດອກວ່າຄຸກຢູ່ລາວເປັນແນວໃດ ເຮົາກໍບໍ່ເຄີຍເຫັນຈັກເທື່ອ. ແມ່ນ. ແຕ່ວ່າບໍ່ເປັນຕາໄປເດີພີ່ນ້ອງ. ຫຼີກລ່ຽງເນາະ ພະຍາຍາມຫຼີກລ່ຽງ ເພາະວ່າ ທີ່ສຸດ ເຮົາໄດ້ຊີວິດໃໝ່ແລ້ວ ເຮົາກໍຕ້ອງເລີ່ມຕົ້ນໃໝ່ ນັບໜຶ່ງໃໝ່ເນາະ ສິ່ງໃໝ່ໆກໍເຂົ້າມາໃນຊີວິດ ເພາະວ່າສິ່ງທີ່ຜ່ານມາກໍຖືວ່າເປັນບົດຮຽນຊີວິດໃຫ້ເຮົາແລ້ວເນາະ. ແມ່ນ. ແມ່ນ. ທຸກສິ່ງທຸກຢ່າງກໍເປັນບົດຮຽນເບິດທີ່ຜ່ານມາໄປ. ແມ່ນ ກໍຄືເພິ່ນວ່າລຸກໃໝ່ນັ່ງໃໝ່ເນາະ ໄດ້ຊີວິດໃໝ່ ກໍສິ່ງໃໝ່ໆກໍເຂົ້າມາໃນຊີວິດເນາະພີ່ນ້ອງ. ອັນນີ້ເຮົາກໍມີສິ່ງດີໆມາຝາກ ເຮົາກໍດີໃຈນຳເພິ່ນ ແລ້ວກໍດີໃຈນຳຄອບຄົວເພິ່ນເນາະ ແລະ ອີກບໍ່ດົນ ບາງທີ ບາງເທື່ອ ເພິ່ນໄດ້ບ່ອນຢູ່ທີ່ພັກພາອາໄສເປັນທີ່ແນ່ນອນ ຄອບຄົວເພິ່ນກໍອາດຈະໄປຢາມເນາະ. ແມ່ນໆ. ຍິນດີຕ້ອນຮັບສູ່ປະເທດລາວເດີພີ່ນ້ອງ ເອົາເງິນໄປຫຼາຍໆ ປະເທດລາວຕອນນີ້ຕ້ອງການເງິນຕາຕ່າງປະເທດເຂົ້າປະເທດລາວເນາະ. ອັນນີ້ກໍເປັນ ເຂົາຮ້ອງວ່າ soft power ມັນກໍເປັນອີກທາງເລືອກໜຶ່ງທີ່ວ່າເຮົາໄປສົ່ງເສີມປະເທດລາວ. ແມ່ນ. ເພາະວ່ານຳເງິນຕາຕ່າງປະເທດເຂົ້າໄປເນາະ. ເນາະ ພີ່ນ້ອງເນາະ ອັນນີ້ເຮົາກໍຝາກໄວ້ເດີ ພົບກັນໃໝ່ຄລິບໜ້າເນາະ ພີ່ນ້ອງເນາະ. ສຳລັບຄລິບນີ້ເຮົາກໍມາອັບເດດໃຫ້ຟັງວ່າ ຊີວິດຟ້າຫຼັງຝົນຂອງຄົນທີ່ຖືກສົ່ງກັບເມືອເມືອງລາວເປັນແບບໃດ. ພົບກັນໃໝ່ຄລິບໜ້າ.